ຈົ້າເຄີຍໄດ້ຍິນຄຳວ່າໂທເຄັນໂນມິກບໍ່? ດຽວມື້ນີ້ຂ້ອຍຈະມາອະທິບາຍຄຳວ່າໂທເຄັນໂນມິກໃຫ້ເຂົ້າໃຈງ່າຍໆ ໂດຍການຍົກຕົວຢ່າງໃສ່ບິດຄອຍ. ໂທເຄັນໂນມິກນີ້ຫຍໍ້ມາຈາກໂທເຄັນບວກກັບອີໂຄໂນມິກ. ລອງຄິດເບິ່ງວ່າບິດຄອຍຄືກັບທອງຄຳດິຈິຕອນ. ສິ່ງທີ່ເຮັດໃຫ້ບິດຄອຍມີຄຸນຄ່າ ບໍ່ແມ່ນພຽງແຕ່ມີຄົນຊື້ຄົນຂາຍເທົ່ານັ້ນ, ແຕ່ມັນເປັນຍ້ອນໂທເຄັນໂນມິກ ຫຼືວ່າລະບົບເສດຖະສາດຂອງຫຼຽນນັ້ນເອງ. ຍົກຕົວຢ່າງງ່າຍໆ, ມີຫ້າເລື່ອງທີ່ເຈົ້າຕ້ອງຮູ້. ຂໍ້ທຳອິດ, ຈຳນວນທັງເບິດຂອງຫຼຽນ. ບິດຄອຍມີພຽງສູງສຸດ 21 ລ້ານຫຼຽນເທົ່ານັ້ນ. ບໍ່ມີໃຜທີ່ຈະສາມາດສ້າງບິດຄອຍໃຫ້ເປັນ 30 ຫຼືວ່າ 50 ລ້ານຫຼຽນໄດ້ຕາມໃຈ. ເພາະວ່າມັນມີຈຳນວນຈຳກັດແລ້ວເດວ່າ 21 ລ້ານຫຼຽນເທົ່ານັ້ນ. ຖ້າເປັນແບບນີ້, ເວລາຜ່ານໄປ, ບິດຄອຍຈະເປັນສິນຊັບທີ່ມີລາຄາທີ່ສູງຂຶ້ນ ຄືກັບທີ່ດິນ ແລະກະທອງຄຳ. ຂໍ້ທີສອງ, ຈຳນວນໝູນວຽນຂອງຫຼຽນ. ເຖິງແມ່ນວ່າບິດຄອຍຈະມີ 21 ລ້ານຫຼຽນ, ແຕ່ຍັງມີບາງສ່ວນທີ່ຍັງຂຸດມາຍັງບໍ່ເບິດ ແລະ ຍັງມີຫຼາຍລ້ານຫຼຽນທີ່ເຈົ້າຂອງຫຼຽນເຮັດກະແຈຫາຍ ແລະ ບໍ່ສາມາດນຳກັບຄືນມາໄດ້, ເຮັດໃຫ້ບິດຄອຍທີ່ຖືກນຳໃຊ້ຕົວຈິງມີໜ້ອຍຫຼາຍກວ່າທີ່ທຸກຄົນຄິດເລີຍ. ຂໍ້ທີສາມ, ປະໂຫຍດຂອງບິດຄອຍ. ບິດຄອຍສາມາດໃຊ້ໂອນເງິນຂ້າມປະເທດໄດ້ໂດຍບໍ່ຕ້ອງຜ່ານທະນາຄານ ແລະ ຫຼາຍໆຄົນກະຊື້ບິດຄອຍ ຫຼືວ່າເກັບກຳບິດຄອຍໄວ້ເປັນສິນຊັບໄລຍະຍາວ ແລະ ທຸກຄົນກະເບິ່ງວ່າ ປຽບຄືກັບທອງຄຳດິຈິຕອນ ຮັກສາມູນຄ່າໄດ້ໃນໄລຍະຍາວ. ຂໍ້ທີສີ່, ການກະຈາຍຂອງຫຼຽນ. ບິດຄອຍບໍ່ໄດ້ມີບໍລິສັດ ຫຼືວ່າເຈົ້າຂອງຄົນດຽວທີ່ຖືຄອງບິດຄອຍ. ຫຼຽນຖືກກະຈາຍໃຫ້ຜູ້ໃຊ້ງານ ຫຼືວ່ານັກລົງທຶນ ຫຼືວ່ານັກຂຸດທົ່ວໂລກ, ຈຶ່ງເຮັດໃຫ້ບໍ່ມີໃຜສາມາດທີ່ຈະຖືຄອງບິດຄອຍໄວ້ພຽງຄົນດຽວ ແລະກໍບໍ່ມີໃຜສາມາດຄວບຄຸມໄດ້. ຂໍ້ທີຫ້າ, ການສ້າງຫຼຽນໃໝ່. ບິດຄອຍຈະຄ່ອຍໆຖືກຂຸດອອກມາເປັນລາງວັນໃຫ້ກັບນັກຂຸດ ແລະ ທຸກໆ 4 ປີ, ລາງວັນນັ້ນຈະຫຼຸດລົງເຄິ່ງໜຶ່ງ, ເຂົາເອີ້ນວ່າການຮາບວິງ. ໃນເມື່ອຫຼຽນເຂົ້າຕະຫຼາດໃໝ່ນີ້ ເກີດຂຶ້ນໃໝ່ນີ້ມັນໜ້ອຍ, ແຕ່ວ່າຄວາມຕ້ອງການບິດຄອຍມັນຍັງຄົງເພີ່ມຂຶ້ນເລື້ອຍໆ, ເຮັດໃຫ້ໄລຍະຍາວບິດຄອຍມີໂອກາດທີ່ຈະລາຄາສູງຂຶ້ນ. ສະຫຼຸບງ່າຍໆ, ໂທເຄັນໂນມິກກໍຄືກົດຂອງຫຼຽນ. ບິດຄອຍມີໂທເຄັນໂນມິກທີ່ຊັດເຈນກໍຄື ມີຈຳນວນຈຳກັດຢູ່ທີ່ 21 ລ້ານຫຼຽນ, ບໍ່ມີໃຜສ້າງເພີ່ມໄດ້ຕາມໃຈ, ມີການປ່ອຍຫຼຽນໃໝ່ຢ່າງເປັນລະບົບ, ມີການໃຊ້ງານຈິງ ແລະ ກະຈາຍຖືຄອງໄປທົ່ວໂລກເລີຍ. ນີ້ຈຶ່ງເປັນເຫດຜົນທີ່ເຮັດໃຫ້ບິດຄອຍມີໂອກາດທີ່ຈະລາຄາສູງຂຶ້ນໃນໄລຍະຍາວ. ໃຫ້ທຸກຄົນຈື່ໄວ້, ບໍ່ວ່າຈະໄປລົງທຶນຫຼຽນຄຣິບໂຕໂຕໃດ, ຢ່າເບິ່ງແຕ່ລາຄາທີ່ຂຶ້ນລົງໃນປັດຈຸບັນ, ໃຫ້ທຸກຄົນໄປເບິ່ງໂທເຄັນໂນມິກຂອງຫຼຽນນັ້ນ, ເພາະວ່າມັນເປັນຮາກຖານວ່າຫຼຽນນັ້ນນະຖືກສ້າງຂຶ້ນມາແບບໃດ, ໃຫ້ມີຄຸນຄ່າອີ່ຫຍັງ. ໂອເຄທຸກຄົນ, ສຳລັບຄລິບນີ້ ຫວັງວ່າຈະເປັນປະໂຫຍດເລັກໆນ້ອຍໆໃຫ້ກັບຄົນທີ່ກຳລັງລົງທຶນໃນຄຣິບໂຕ ໃຫ້ມີຄວາມຮູ້ເພີ່ມຂຶ້ນມາໜ້ອຍໜຶ່ງເນາະ. ຂ້ອຍເອງກະຍັງບໍ່ທັນໄດ້ເກັ່ງເນາະ, ແຕ່ຄິດວ່າຕົວໃດທີ່ມີປະໂຫຍດເນາະ ກັບຄົນທີ່ເທຣດ, ຄົນທີ່ລົງທຶນຄຣິບໂຕຢູ່, ຂ້ອຍກະເອົາມາແຊ ເອົາມາແບ່ງປັນໃຫ້ເນາະ. ກະຢ້ຳວ່າທຸກໆການລົງທຶນມີຄວາມສ່ຽງ, ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈນຳເງິນໄປລົງທຶນເດີທຸກຄົນເດີ. ກົດຕິດຕາມໄວ້ ແລ້ວເຮົາມາເຈີກັນໃໝ່ໃນຄລິບຕໍ່ໄປທຸກຄົນ.